ຄຳແນະນຳ, ກ່ອນທີ່ທ່ານຈະເບິ່ງຄລິບວິດີໂອນີ້, ຂໍໃຫ້ທ່ານຄລິກເຂົ້າປຸ່ມສະໝັກໃຊ້ ຄືປຸ່ມນີ້ ຫຼືວ່າປຸ່ມ Subscribe ເພື່ອຈະໄດ້ຕິດຕາມວິດີໂອຕອນຕໍ່ໄປ. ເມື່ອໃດຂ້າພະເຈົ້າອັບໂຫຼດວິດີໂອເຂົ້າໄປ, ລະບົບຈະແຈ້ງຫາທ່ານ ແລ້ວທ່ານຈະໄດ້ເບິ່ງເປັນຄົນທຳອິດ. ຂໍຂອບໃຈ. ສະບາຍດີ, ມື້ນີ້ຈະມາສອນເຕັກນິກໃນການສ້າງຜ້າສະໄລໂຊເນາະ, ຈະເປັນຜ້າກັ້ງ ຫຼືວ່າຜ້າສາກໃນການເປີດພິທີອັນໃດໜຶ່ງ. ເຮົາລອງໄປເປີດເບິ່ງນະ. ແບບນີ້ເນາະ, ຂ້າພະເຈົ້າໄດ້ຕົວຢ່າງໃຫ້ເບິ່ງ. ຄືມັນຈະມີ ເຮົາຈະເຮັດແບບຄ້າຍໆກັບເຂົາເຈົ້າເປີດງານ ເປີດພິທີອັນໃດໜຶ່ງນະ. ແຕ່ໃນນີ້ເຮົາຈະເຮັດຢູ່ໃນໂປຣແກຣມ PowerPoint ເຊິ່ງໂປຣແກຣມນີ້ມີຄວາມສາມາດຫຼາຍຢ່າງ, ແລ້ວແຕ່ເຮົາຈະສ້າງວ່າເຮົາຈະຕ້ອງການງານອອກມາແບບໃດນະ. ຕອນນີ້ເຮົາເຮັດຢູ່ນີ້ແລ້ວ ເຮົາກໍສາມາດເອົາໄປສາຍໃສ່ໂປຣເຈັກເຕີເນາະ ໃນພິທີອັນໃດອັນໜຶ່ງ ກໍຄ້າຍຄືກັບຕົວຈິງເລີຍເນາະ. ເຊິ່ງອັນນີ້ເຮົາໄດ້ເຮັດຜ້າສາກ ແລ້ວຂໍ້ຄວາມຮູບພາບໄວ້ທາງຫຼັງເນາະ ແບບນີ້ ແລະກໍມີຜ້າສາກປິດບັງໄວ້ທາງໜ້າກ່ອນ. ກ່ອນທີ່ຈະເປີດພິທີນີ້ ຈະບໍ່ໃຫ້ຜູ້ໃດເຫັນພື້ນຫຼັງວ່າມີອີ່ຫຍັງເນາະ. ຫຼັງຈາກປະກາດເປີດພິທີແລ້ວ ເຮົາກໍເປີດຕົວນີ້ ເຫັນບໍ່? ຜ້າສາກນີ້ມັນຈະສະໄລ ມັນຈະເລື່ອນອອກໄປທາງສອງຂ້າງ ແລ້ວຈະເຫັນເນື້ອໃນຂອງງານຂອງພິທີນັ້ນຢູ່ໃນເບື້ອງຫຼັງເນາະ. ອັນນີ້ຂ້າພະເຈົ້າໄດ້ຕົວຢ່າງ ຂໍອະນຸຍາດເອົາຮູບທ່ານໄກສອນມາໃສ່ເນາະ, ຄ້າຍຄືກັບເຮົາສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານເນາະ ຕົວຢ່າງ. ສ່ວນຮູບດາວຮູບໄຟຍິບແຍບນີ້ກໍເຮັດເອົານະ ກໍງ່າຍໆ. ເຊິ່ງມີວິທີແນວໃດນັ້ນ ເຮົາກໍໄປຕິດຕາມເບິ່ງນະ. ເຮົາຈະສ້າງໜ້າສະໄລມາໃໝ່ເນາະ. ອັນນີ້ຄລິກຂວາໃສ່ພື້ນທີ່ວ່າງນີ້ ນີ້ນະ ຫຼືວ່າເຮົາຈະໄປເປີດໂປຣແກຣມໃໝ່ກໍໄດ້ຄືກັນ. ແຕ່ອັນນີ້ຂ້າພະເຈົ້າຈະຕົວຢ່າງຢູ່ນີ້ເລີຍນະ ແບບນີ້. ແລ້ວກ່ອນເຮົາຈະສ້າງງານອັນໃດໜຶ່ງນີ້ ເຮົາຕ້ອງກຽມຂໍ້ມູນກ່ອນເນາະ. ຄືເຮົາຕ້ອງກຽມວ່າງານເຮົານີ້ ເຮົາຕ້ອງການອັນໃດອັນໃດມາປະກອບ ເຮົາຕ້ອງກຽມໄວ້ຢູ່ແລ້ວ. ເຊິ່ງໃນນີ້ເປັນຜ້າສາກ ເປັນຮູບພາບ ຂ້າພະເຈົ້າກຽມໄວ້ຢູ່ແລ້ວເນາະ ຈະ insert ເຂົ້າມາ ຈະເອົາເຂົ້າມານະ. ກ່ອນອື່ນຈະເອົາພາບຜ້າສາກພື້ນຫຼັງກ່ອນ ໂດຍເຂົ້າທີ່ປຸ່ມ Design ນີ້ເນາະ. ເຂົ້າ Design ນີ້ກ່ອນ ແລ້ວກໍມາທາງເບື້ອງຂວານີ້ ບ່ອນ Format Background ຕົວນີ້ນີ້ເນາະ ເພາະວ່າເຮົາຕ້ອງການເອົາຮູບມາໃສ່ background ມາເປັນພື້ນຫຼັງນີ້ເນາະ. ແລ້ວມາຕິກເຂົ້າ Picture or Texture Fill ເນາະ ແລ້ວກໍມາເລືອກເອົາຮູບໄຟລ໌ນີ້ເລີຍນະ. ເລືອກຮູບຕົວທີ່ເຮົາຕ້ອງການໃຫ້ເປັນພາບເບື້ອງຫຼັງ ຄືຕົວນີ້ເນາະ. ມາແລ້ວ. ແລ້ວຖ້າຫາກຮູບທີ່ເຮົາ insert ເຂົ້າມາເປັນຮູບພື້ນຫຼັງນີ້ ມັນບໍ່ຕົງກາງ ຫຼືວ່າບໍ່ໄດ້ຕາມທີ່ເຮົາຕ້ອງການ ເຮົາກໍສາມາດປັບຢູ່ນີ້ເນາະ ນີ້. ແລ້ວໂປຣແກຣມຈະຈັດອັດຕະໂນມັດໃຫ້ມັນຢູ່ຕົງກາງເລີຍນະ. ບັດນີ້ຂັ້ນຕອນຕໍ່ໄປ ເຮົາຈະ insert ຮູບທີ່ເຮົາຈະມາປະກອບໃນພິທີງານນີ້ເນາະ. ຕົວຢ່າງ ຂ້າພະເຈົ້າອະນຸຍາດເອົາຮູບທ່ານໄກສອນ ກໍ insert ມາປົກກະຕິເນາະ. ນີ້ ຖ້າຮູບໃຫຍ່ເຮົາກໍປັບໃຫ້ມັນນ້ອຍລົງນະ. ແບບນີ້ ກໍຈະປະມານນີ້ເນາະ. ແລ້ວເຮົາກໍຂຽນຂໍ້ຄວາມຢູ່ທາງລຸ່ມນີ້ນະ ອາດຈະຂຽນວັນເດືອນປີເກີດຂອງເພິ່ນ ຫຼືວ່າຂຽນຊື່ກໍແລ້ວແຕ່ເນາະ. ຂຽນວ່າ ເກສອນພົມວິຫານເນາະ. ບາດນີ້ສັງເກດວ່າຂໍ້ຄວາມມັນຈະຢູ່ເບື້ອງຫຼັງຂອງຮູບໄປແລ້ວ. ເຮົາຈະເອົາຂໍ້ຄວາມຂຶ້ນມາໂດຍການຄລິກຂວາ ແລ້ວກໍນີ້ bring to front ນີ້ນະ ແລ້ວກໍຈັດຂໍ້ຄວາມໃຫ້ຢູ່ຕາມຈຸດທີ່ເຮົາຕ້ອງການນະ. ເຮົາກໍຈະປັບແຕ່ງສີຕ່າງໆໃຫ້ເນາະ ເພາະວ່າເພິ່ນໄດ້ເສຍຊີວິດໄປແລ້ວ ເຮົາກໍໃສ່ຊື່ເພິ່ນເປັນຕົວສີແດງນະ. ປັບຂະໜາດ ຫຼືຈະໃຫ້ເປັນຕົວເຂັ້ມກໍໄປຕາມນີ້ເນາະ ນີ້ ແບບນີ້. ຕອນນີ້ນີ້ເຮົາໄດ້ພື້ນຫຼັງແລ້ວນະ ເຮົາໄດ້ພາກສ່ວນທີ່ເປັນພື້ນຫຼັງແລ້ວ. ຖ້າຢາກປະກອບໃຫ້ມີໄຟແສງສີມຽບໆ ເຮົາກະເຮັດໃສ່ນະ ຄືແບບນີ້. ອັນນີ້ກະແມ່ນແຕ້ມເອົານະ ເລືອກເອົາຢູ່ໃນນີ້ແຫຼະ ແລ້ວກໍເອົາໄປໃສ່ແອນິເມຊັນໃຫ້ມັນນະ. ກໍກັອບປີ້ມາໃສ່ເບື້ອງຂວາເດ້ ເບື້ອງຊ້າຍເບື້ອງຂວາເນາະ. ບາດນີ້ເຮົາລອງເປີດເບິ່ງເດ້ເນາະ. ມັນຈະໄດ້ພາກສ່ວນທີ່ເປັນພື້ນຫຼັງລະ. ບັດນີ້ຍັງຜ້າສາກທີ່ເຮົາໃຊ້ປົກພິທີຂອງເຮົາເນາະ ປົກໄວ້ກ່ອນ ບໍ່ທັນໃຫ້ແຂກທີ່ມາຊົມນີ້ເຫັນເທື່ອ ຈົນກວ່າປະທານຈະປະກາດເປີດງານ ເປີດພິທີແລ້ວ ເຮົາຈຶ່ງເລື່ອນໃຫ້ເພິ່ນເບິ່ງເນາະ. ຂັ້ນຕອນຕໍ່ໄປ ກໍ insert ທຳມະດາຄືກັບເມື່ອກີ້ນີ້ເນາະ insert ນີ້ ແລ້ວກໍເອົາມາ picture ນີ້ເນາະ. ກໍໄປເລືອກຮູບ ໄປເລືອກຮູບ ຄືຂ້າພະເຈົ້າເລືອກເອົາຮູບຕົວນີ້ນີ້ເນາະ. ແລ້ວກໍ insert ເຂົ້າມາ insert ເຂົ້າມາ ຮູບຈະນ້ອຍໆເນາະ ແຕ່ເຮົາກໍປັບຮູບໃຫ້ມັນພໍດີເລີຍ ດຶງມາຈົນຮອດເຄິ່ງກາງຂອງໜ້າເຈ້ຍຂອງເຮົາເນາະ ກໍຈະປະມານນີ້. ຫຼັງຈາກເຮົາປັບໄດ້ເບື້ອງໜຶ່ງແລ້ວ ເຮົາກໍ copy ທຳການ copy ໂດຍການກົດປຸ່ມ Ctrl C ແລ້ວກໍ Ctrl V ນະ. ຫຼັງຈາກນັ້ນເຮົາກໍຈັບແຈເບື້ອງນີ້ ດຶງສະຫຼັບໄປທາງເບື້ອງຂວາເລີຍ ແບບນີ້. ແລ້ວເຮົາກໍປັບໃຫ້ມັນຕົງ ເຂົ້າຕົງກາງພໍດີ ແບບນີ້ເນາະ. ເລື່ອນເຂົ້າມາໃຫ້ປິດບັງແບບນີ້. ຕອນນີ້ເຮົາໄດ້ຜ້າສາກທີ່ມາປິດບັງທາງໜ້າຂອງພື້ນຫຼັງໄປແລ້ວ. ແຕ່ເວລາເຮົາເປີດວ່າມັນຈະບໍ່ມີຫຍັງເນາະ ເພາະວ່າພາກສ່ວນທີ່ຢູ່ເບື້ອງຫຼັງນີ້ຖືກຜ້າສາກທາງໜ້ານີ້ບັງໄວ້ຢູ່ແລ້ວ ບໍ່ເຫັນ. ດັ່ງນັ້ນເຮົາຈະກຳນົດໃຫ້ຜ້າສາກສີແດງນີ້ ເວລາເຮົາເປີດໃຫ້ມັນເລື່ອນໄປຊ້າຍໄປຂວານະ. ບາດນີ້ເຮົາຈະຄລິກໃສ່ຮູບຜ້າສາກເບື້ອງຊ້າຍນີ້ກ່ອນ ແລ້ວໄປໃສ່ animation ນະ ໂດຍການເຂົ້າ animation ເຂົ້າຕົວນີ້ ແລ້ວກໍມາຫາ add animation ຕົວນີ້ນີ້ ນີ້ນະ ມານີ້ ແລ້ວກໍເລື່ອນມາຫາປຸ່ມນີ້ more motion path ຕົວນີ້ເນາະ. ແລ້ວກໍໄປເລືອກເອົາອັນນີ້ animation left ຕົວນີ້ເນາະ ໃຫ້ມັນເລື່ອນໄປທາງເບື້ອງຊ້າຍເນາະ. ໄປຕາມນີ້ ໂອເຄໄປ. ບາດນີ້ຕົວເບື້ອງຂວາກໍເຮັດຄືເກົ່ານະ add animation ແລ້ວກໍ more motion ຕົວນີ້ ແຕ່ຕົວເບື້ອງຂວານີ້ເຮົາຕ້ອງການໃຫ້ມັນເລື່ອນໄປທາງຂວາ ເຮົາຕ້ອງມາເລືອກເອົາ animation right ຕົວນີ້ເນາະ ແລ້ວກໍມາໂອເຄຢູ່ລຸ່ມຄືເກົ່າ. ໂອເຄ ບາດນີ້ເຮົາລອງມາເປີດເບິ່ງ ຄລິກ ຫັນບໍ່? ສັງເກດວ່າມັນຈະເຄື່ອນທີ່ຢູ່ ແຕ່ຈະຄ້າງຢູ່ເນາະ ມັນຈະບໍ່ສຸດ. ບັດນີ້ເຮົາຈະໄປແກ້ຕົວນີ້. ສັງເກດເບິ່ງວ່າ ເບິ່ງລູກສອນນີ້ເນາະ ມັນຊີ້ມາທາງຊ້າຍນີ້ ມັນຈະມາສຸດແຕ່ນີ້. ວິທີແກ້ກໍຄື ໃຫ້ຈັບເອົາເນາະ ບ່ອນນີ້ເນາະ ບ່ອນລູກສອນນີ້ນີ້ ມັນມາຮອດນີ້ເນາະ ລູກສອນທີ່ໄປທາງຊ້າຍນີ້ມາຮອດນີ້ ເຮົາກໍເອົາເມົາສ໌ຈີ້ໃສ່ ແລ້ວກໍກົດເມົາສ໌ຄ້າງໄວ້ ກໍຕູດອອກມາເນາະ ໄປຈົນສຸດເລີຍນະ. ຖ້າຍັງບໍ່ສຸດກໍປັບຢູ່ລຸ່ມນີ້ເຂົ້າໄປນະ ແລ້ວກໍຕູດເຂົ້າໄປອີກນະ. ບາດນີ້ມາຫາຕົວເບື້ອງຂວາ ກໍຄືເກົ່ານະ ກໍເອົາເມົາສ໌ຈີ້ໃສ່ນີ້ ແລ້ວກໍຕູດໄປເລີຍ ນີ້ເນາະ ນີ້. ບາດນີ້ເຮົາລອງມາເປີດເບິ່ງ ຄລິກ ເບື້ອງຊ້າຍໄດ້ແລ້ວເນາະ ມັນຈະຂ້າມໄປເລີຍ ຫາຍຕົວໄປເລີຍ. ເບື້ອງຂວາ ຍັງຢູ່ໜ້ອຍໜຶ່ງນະ ເຮົາກໍຕ້ອງປັບຕື່ມ ຕົວນີ້ເນາະ. ມາອີກ ບາດນີ້ລອງເບິ່ງ ເບື້ອງຊ້າຍໄດ້ແລ້ວ ເບື້ອງຂວາ ໂອເຄ ຜ່ານເນາະ. ຕອນນີ້ພາສາຂອງເຮົາທັງສອງເບື້ອງສອງອັນນີ້ ມັນຈະສະໄລອອກໄປພ້ອມກັນນະ ມັນຈະຂ້າມໄປເລີຍ. ແຕ່ບັນຫາທີ່ມັນຍັງຄ້າງກໍຄື ມັນຍັງເຄື່ອນເທື່ອລະ ເບື້ອງລະຄັ້ງນະ ເດ້ ມັນຈະໄປກັນເທື່ອລະ ຄົນລະຄິວ ເຊິ່ງມັນ ເຮົາບໍ່ຢາກໃຫ້ເປັນແບບນີ້ ເຮົາຢາກໃຫ້ເປີດມາແລ້ວໃຫ້ມັນສະໄລໄປພ້ອມກັນເລີຍ ທັງສອງເບື້ອງນະ. ດັ່ງນັ້ນ ວິທີແກ້ອັນນີ້ກໍໄປຕາມນີ້ເນາະ ນີ້ ເຮົາກໍຄລິກໃສ່ທັງສອງອັນນະ ຫຼືຈະເທື່ອລະ ຄລິກເທື່ອລະອັນກໍໄດ້ນະ. ສຳລັບຜູ້ທີ່ບໍ່ທັນຊຳນານກໍຄລິກເບື້ອງໜຶ່ງກ່ອນ ແລ້ວກໍມາຫາຕົວນີ້ນີ້ເນາະ ຟີເຈີຕົວນີ້ນີ້ ຄລິກໃສ່ຮູບເມົາສ໌ນ້ອຍໆນີ້ ແລ້ວກໍມາທາມິງຕົວນີ້ນີ້ ທາມິງ ແລ້ວກໍມາຫາ ເຮົາກໍໃຫ້ເປັນພຣີວຽສ ແລ້ວກໍຕົວນີ້ໃຫ້ເປັນສະໂລ ຄືຫ້ອງສະຕາດຕົວນີ້ນີ້ເນາະ. ໃຫ້ມັນວິດພຣີວຽສ ໝາຍຄວາມວ່າເວລາເຮົາເປີດແລ້ວໃຫ້ມັນເຮັດວຽກໄປເລີຍ. ສ່ວນເວລາຢູ່ເບື້ອງລຸ່ມນີ້ ເຮົາກໍກຳນົດໃຫ້ເປັນຊ້າໆເນາະ ແລ້ວກໍໂອເຄ. ເດ້ ໄດ້ລະ. ຕົວເບື້ອງຂວາກໍຄືເກົ່ານະ ມາຄລິກເລືອກໃສ່ ແລ້ວກໍກຳນົດຄືກັນນະ ເປັນສະໂລ ແລ້ວກໍໂອເຄໄປ. ບາດນີ້ເຮົາລອງມາເປີດເບິ່ງ ມັນຈະເຄື່ອນທີ່ໄປພ້ອມກັນບໍ່? ເປີດ ວ່າ ເດ້ ເຮົາໄດ້ລະ ແຕ່ມັນຈະສະໄລໄປພ້ອມກັນນະ ຫຼືຈະຢາກໃຫ້ຊ້າກວ່ານີ້ກໍໄດ້ນະ. ຄັນຢາກໃຫ້ຊ້າກວ່ານີ້ກໍປັບເວລານີ້ໃຫ້ມັນຊ້າລົງ ໃຫ້ເປັນເວຣີສະໂລຕົວນີ້ ເດ້ ກໍຕອນນີ້ເຮົາໄດ້ແລ້ວເນາະ ກໍໄປສາຍໂປຣເຈັກເຕີ. ຫຼັງຈາກປະທານເປີດ ປະກາດເປີດງານ ເຮົາກໍເປີດປັບເຂົ້າມາເນາະ ສະໄລອອກໄປລະ ຈະເຫັນຄຳຂວັນ ຫຼືເປັນຄວາມໝາຍຂອງງານເຮົາຢູ່ໃນເບື້ອງຫຼັງນະ. ກໍງ່າຍໆເນາະ ກໍລອງເອົາວິທີນີ້ໄປໃຊ້ເຂົ້າໃນວຽກງານຕົວຈິງເບິ່ງເນາະ. ກໍຖ້າຈະທຽບໃສ່ພິທີ ເຊິ່ງຈະຕ້ອງປະດັບປະດາຫຼາຍໆຢ່າງ ມັນຈະເປືອງງົບບໍ່ໜ້ອຍເນາະ. ເຊິ່ງຖ້າເຮົາເຮັດຢູ່ໃນໂປຣແກຣມນີ້ ແລ້ວກໍໄປໃສ່ໂປຣເຈັກເຕີເລີຍ ມັນຈະປະຢັດທີ່ສຸດເລີຍນະ. ຂໍຂອບໃຈທີ່ຮັບຊົມ ແລະ ຕິດຕາມເບິ່ງວິດີໂອຂອງຂ້າພະເຈົ້າເນາະ. ຖ້າຫາກຖືກໃຈກໍໃຫ້ກົດໄລ້ກົດແຊເນາະ ເພື່ອຕິດຕາມເບິ່ງວິດີໂອຂອງຂ້າພະເຈົ້າໃນຕອນຕໍ່ໄປ. ຂໍຂອບໃຈ.